ມັນຄົງຮອດເວລາແລ້ວຊິນະ ທີ່ຂ້ອຍຈະຫຼຸດພົ້ນຈາກຕຳນານແລ້ງທີ່ເຕັມໄປດ້ວຍຜູ້ຫຼິ້ນພອນສະຫວັນທັງຫຼາຍ, ຮານາບິໂລມ, ມິຍະໂລມ, ອາມອນເລນທອງ ຫຼືວ່າໂລມທີ່ບໍ່ອອກໂລມ, ສົ້ນຕີນທັງຫຼາຍ. ແມັດນີ້ຕ້ອງຊະນະສະຖານດຽວ. ເລີ່ມເກມມາເຮົາກໍມາເຄລຍເລນກ່ອນ ແລະ ແມັດນີ້ຂ້ອຍເຈີກັບຜູ້ຫຼິ້ນເອົາດັດ ກໍແນ່ນອນ ມັນມາເຄລຍເລນກາງ. ຂ້ອຍເຊິ່ງເປັນຄົນໃຈບຸນຢູ່ແລ້ວ ໄປຊ່ວຍເອົາດັດເຄລຍ ແລະ ແນ່ນອນວ່າການທີ່ເອົາດັດມາເຄລຍເຮົາແບບນີ້ ເຮົາຈະບໍ່ໄດ້ເວລ 2 ທັນທີ. ວິທີແກ້ຂອງຂ້ອຍກໍຄືໄປເອົາເວລຂອງເອົາດັດຄືນ. ເອົາດັດໄດ້ສະແຕັກ ສ່ວນຂ້ອຍໄດ້ເວລ ສະເໝີກັນ 1-1. ຫຼັງຈາກນັ້ນຂ້ອຍກໍກັບມາເຄລຍເລນກາງ ແລະ ໂລມກຳລັງຕີຄີບຂ້ອຍຢູ່. ໄອ້ສັດ ຄີບກູ. ຈັງຫວະນີ້ຂ້ອຍໄດ້ຂຶ້ນມາດັກອາກັດ. ດ້ວຍປະສົບການທີ່ຂ້ອຍສັ່ງສົມມາ, ຂ້ອຍຄິດວ່າອາກັດຈະຕ້ອງມາເຄລຍຄີບຕົວນີ້ແນ່ນອນ. ຂ້ອຍເລີຍສະໄລເຂົ້າໄປ. ແຕ່ກໍຍັງດີທີ່ໝູ່ເກັບມາໄດ້. ຫຼັງຈາກນັ້ນຂ້ອຍ ແລະ ມິນາໂຕະກໍໄດ້ຂຶ້ນມາເຄລຍເຕົ່າ ແລະ ກໍເກັບເຕົ່າມາໄດ້. ຂ້ອຍທີ່ເຫັນວ່າບັກຈູຫຼົງອາດຈະໄປຊ່ວຍໝູ່ມັນ, ແຕ່ແກແມ່ນລໍແນ່. ຂ້ອຍ ແລະ ມິນາໂຕະໄດ້ສົ່ງມັນໄປນອນກ່ອນ, ແລ້ວຮານາບິກໍເກັບຊາເວຍມາໄດ້. ຂ້ອຍທີ່ເຫັນໝູ່ກຳລັງຕ້ອງການຄວາມຊ່ວຍເຫຼືອ ເລີຍສະໄລໜ້າເຂົ້າໄປຊ່ວຍ, ແຕ່ຄືວ່າມັນຈະຫຼົບທັນ. ບໍ່ທັນລະ. ແຕ່ຄືກັບວ່າມີຄົນບໍ່ພໍໃຈ, ຂ້ອຍເລີຍສົ່ງມັນໄປຢູ່ນຳໝູ່ມັນ. ໂອ້ໂຫຍ ແລ້ວຮານາບິດີດຈັດ ໜຶ່ງໂຕ ສອງໂຕ ສາມໂຕ. ອີເຫ້ຍ ຕຶງແທ້ວະ. ໂອ້ໂຫຍ ອັນນີ້ກໍຕຶງ. ຈັງຫວະນີ້ຂ້ອຍຢືນລໍຊາເວຍ ແລ້ວຂໍຕຶງໆແດ່ໄດ້ບໍ່? ແລ້ວມາເຈີຊາເວຍອີກຄັ້ງແລ້ວຈັ່ງໃດ? ຕູມ! ອາບນ້ຳເຢັນໆເດີ. ຂ້ອຍຫາຈັງຫວະງາມແລ້ວ ຈະເອຈູຫຼົງ ແລ້ວມຶງຊິໄປໃສ? ແລ້ວກໍໄດ້ເກີດກັບປະທະຂຶ້ນ ແລ້ວກໍເກັບມາໄດ້ເພີ່ມອີກສອງໂຕ. ແລ້ວມາເຈີຊາເວຍອີກແລ້ວ ແລ້ວສົດຊື່ນກັນເລີຍທີດຽວ. ຫຼັງຈາກນັ້ນພວກຂ້ອຍກໍມາຕີລອດ ແລ້ວກໍຕຽມຈົບບານ. ໂອ້ໂຫຍ ແລ້ວໝູ່ຢ່າງຕຶງເລີຍ ເກັບມາໄດ້ສອງໂຕ. ແລ້ວກູຊິອອນເກັບມາໄດ້ອີກໂຕໜຶ່ງ ວາບລັວໆເລີຍ. ໂອ້ໂຫຍ ແລ້ວຂໍຈັກໂຕແດ່ໄດ້ບໍ່? ຂໍໃຫ້ໄດ້ຕຶງແດ່ໄດ້ບໍ່? ຊາເວຍອີກແລ້ວ. ຊາເວຍນີ້ຂອງ ແລະ ເກັບໄດ້ມາທັງຫ້າໂຕ ໝົດຕີອີສະປອດ ແລ້ວກໍຊະນະ ແລ້ວໃນທີ່ສຸດກໍຫຼຸດພົ້ນ. ແລະ ນີ້ກໍຄືສະກໍຢ່າງຍັບ. ແລ້ວໃຜທີ່ຢາກຫຼິ້ນນຳຂ້ອຍເນາະ ມາເຈີກັນໃນກຸ່ມ.